ມື້ນີ້ກໍແຕ້ມຮູບ FC ຄົນໜຶ່ງເນາະ ເບິ່ງນີ້ FC ຜູ້ນີ້ເນາະ ແຕ້ມເນາະ ມັນເປັນເຫ່ຍອີ່ຫຍັງກໍບໍ່ຮູ້ເນາະ ກ້ອງນີ້ ມັນບັນທຶກແລ້ວມັນບໍ່ອັນນັ້ນນະ ມັນເບິ່ງບໍ່ໄດ້ ມັນເປັນຫຍັງຮູ້ບໍ່ຮູ້ ເສຍດາຍເນຍ ມັນເປັນເຫ່ຍຫຍັງເດ ເບິ່ງເວລາ 1 ຊົ່ວໂມງປາຍ ບັນທຶກ ມັນກໍບອກວ່າ 1 ຊົ່ວໂມງປາຍ ແລ້ວເບິ່ງບໍ່ໄດ້ ເບິ່ງໄດ້ແຕ່ 14 ວິ ແລ້ວເຫຼືອນັ້ນກໍເຮັດຫຍັງກໍເຮັດບໍ່ໄດ້ ຂ້າມກໍຂ້າມບໍ່ໄດ້ ເຮັດຫຍັງກໍເຮັດບໍ່ໄດ້ ມັນໄດ້ແຕ່ສຽງເສບ ແລ້ວພາບກໍນິ່ງຢູ່ ນີ້ ພະຍາຍາມຈະຂ້າມມາເບິ່ງນີ້ ມັນກັບມານີ້ ຂ້າມກໍບໍ່ໄດ້ນີ້ ຂ້າມແລ້ວມັນກໍກັບມາ ເຫັນໄໝ ມັນເປັນອີ່ຫຍັງຂອງມັນບັກເນາະ ພະຍາຍາມຈະຂ້າມມາໄປເບິ່ງຕອນກາງຕອນຫຍັງມັນກໍບໍ່ໄດ້ນີ້ ມັນກັບມາ ຂ້າມ ຂ້າມ ຂ້າມມານີ້ເປີດກໍກັບມາ ມັນກັບມາຕອນ 11 ວິ ມັນເປັນເຫ່ຍຫຍັງກໍບໍ່ຮູ້ເນາະ ມັນໜ້າຈະເກີດບັກ ຫຼືວ່າຂັດຂ້ອງນຳໂປຣແກຣມມັນເນາະ. ໂທລະສັບນີ້ເລີ່ມເປັນເຫ່ຍຫຍັງກໍບໍ່ຮູ້ເນາະ ນີ້ເລື່ອນຈັ່ງໃດກໍເລື່ອນບໍ່ໄດ້ ເລື່ອນປອງຈະເບິ່ງຕອນຈົບກໍເລື່ອນບໍ່ໄດ້ ແມ່ນຈັ່ງໃດຮູ້ ໄດ້ແຕ່ 11 ວິ ເບິ່ງຮອດ 11 ວິແລ້ວກໍຄ້າງແບບນີ້ເລີຍ ເຫຼືອແຕ່ສຽງເສບ ໂຄດອາລົມເສຍເລີຍ. ເອີຍ ມື້ນີ້ກໍບໍ່ໄດ້ເນາະ ຮູບວິດີໂອເນາະ ໄດ້ແຕ່ຮູບພາບທຳມະດາເນາະ ແລ້ວຊິລວມວິດີໂອອັນທີ່ແຕ້ມໃຫ້ເບິ່ງໄດ້ເນາະ ເພື່ອຕໍ່ຄລິບເນາະ ມັນເປັນເຫ່ຍຫຍັງກໍບໍ່ຮູ້ເນາະ ໂທລະສັບເຫ່ຍນີ້.